ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງພັກ, ເອົາໃຈໃສ່ເພີ່ມທະວີການຄຸ້ມຄອງກະສິກຳ ແລະ ສິ່ງແວດລ້ອມ, ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ຊົນນະບົດໄດ້ຮັບການພັດທະນາຄຸ້ມຄອງ, ນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດ, ປ່າໄມ້, ສິ່ງແວດລ້ອມ ຕາມທິດຫັນເປັນທັນສະໄໝ, ສີຂຽວ ແລະ ຍືນຍົງ. ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນວັນທີ 27 ຕຸລາ 2025 ທີ່ຫ້ອງປະຊຸມຫ້ອງວ່າການສູນກາງພັກ, ໂດຍການເປັນປະທານຂອງສະຫາຍຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນໃນທົ່ວອົງຄະນະພັກກະຊວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ໄດ້ກ່າວເປີດກອງປະຊຸມວ່າ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7 ພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດການນຳພາຂອງພັກ, ເອົາໃຈໃສ່ເພີ່ມທະວີການຄຸ້ມຄອງກະສິກຳ ແລະ ສິ່ງແວດລ້ອມ, ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ຊົນນະບົດໄດ້ຮັບການພັດທະນາຄຸ້ມຄອງ, ນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດ, ປ່າໄມ້, ສິ່ງແວດລ້ອມ ຕາມທິດຫັນເປັນທັນສະໄໝ, ສີຂຽວ ແລະ ຍືນຍົງ. ກອງປະຊຸມໃນຄັ້ງນີ້ສຸດທີ່ມີຄວາມໝາຍສຳຄັນຍິ່ງ, ເຊິ່ງພວກເຮົາຈະໄດ້ປະກອບຄຳເຫັນຢ່າງເລິກເຊິ່ງ ແລະ ເປັນເອກະພາບກັນຢ່າງສົມບູນ ເພື່ອຮັບຮອງເອົາລາຍງານການເມືອງ, ບົດສະຫຼຸບຕີລາຄາການນຳພາຂະແໜງກະສິກຳ ແລະ ສິ່ງແວດລ້ອມ 5 ປີ 2021 ຫາ 2025 ແລະ ທິດທາງແຜນການໃນ 5 ປີຕໍ່ໜ້າ 2026 ຫາ 2030 ແລະ ຜ່ານບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງ, ແນໃສ່ເຮັດໃຫ້ລາຍງານການເມືອງ ແລະ ທິດທາງໜ້າທີ່ຂອງຄະນະພັກກະຊວງທີ່ຈະໄດ້ສະເໜີຜ່ານກອງປະຊຸມໃຫຍ່ຄັ້ງນີ້ ສ່ອງແສງຢ່າງສັງລວມເຖິງສະຕິປັນຍາຂອງທົ່ວອົງຄະນະພັກກະຊວງຢ່າງແທ້ຈິງ. ກອງປະຊຸມຄັ້ງນີ້ຈະໄດ້ເລືອກຕັ້ງເອົາຄະນະບໍລິຫານງານພັກຊຸດໃໝ່, ເລືອກຕັ້ງຄະນະປະຈຳ, ຮັບຮອງເອົາເລຂາ ແລະ ຮອງເລຂາຄະນະພັກ, ເລືອກຕັ້ງປະທານ ແລະ ຮອງປະທານກວດກາພັກ, ພ້ອມທັງຈະໄດ້ຮັບຟັງການໂອ້ລົມຂອງຄະນະພັກຂັ້ນເທິງ. ຈາກນັ້ນ, ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຍັງຈະໄດ້ຮຽກຮ້ອງມາຍັງບັນດາຜູ້ແທນທີ່ເຂົ້າຮ່ວມໃນກອງປະຊຸມ ຈົ່ງພ້ອມກັນສຸມສະຕິ ແລະ ເຫື່ອແຮງຂອງຕົນ ເຂົ້າໃນການຄົ້ນຄວ້າປະກອບຄຳເຫັນຢ່າງເລິກເຊິ່ງ ເພື່ອເຮັດໃຫ້ກອງປະຊຸມໃຫຍ່ຄັ້ງນີ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້.